ອອກໄປເສຍຫຍ້າສວນ. ໂອ້ ປາດນີ້. ໂຕນີ້ແຫຼະ ເວລາເຮົາຫາ ຫຼາຍຄົນ ພໍ່ແມ່ພີ່ນ້ອງ ເຂົ້າມາຊ່ວຍແຮງຂອງເຮົາ ຫຼືວ່າມາເສຍຫຍ້າຄັ້ງສຸດທ້າຍເລີຍ ພໍ່ແມ່ພີ່ນ້ອງເອີຍ. ມີຄົນມາໃໝ່ອີກ ທີມງານຂອງພວກເຮົາ. ເຮົາກໍມາຮອດໄຮ່ແລ້ວ ພໍ່ແມ່ພີ່ນ້ອງ ແຕ່ວ່າທີມງານເຂົາຍ່າງໄປກ່ອນແລ້ວ. ໂທ້ ມືດຄຶ້ມເລີຍບັນຍາກາດ. ໂທ້ ເອີ ພີ່ນ້ອງ ຄວາມເມື່ອຍຂຶ້ນຄອຍ. ໂອ້ ເທິງລົມພັດ ແລ້ວກະຝົນກະຕົກເລີຍ ໜ້ອຍນ້ອຍໆ ພໍ່ແມ່ພີ່ນ້ອງ. ໂທ້ ລົມພຸ້ນນະ ແຮງຂະໜາດ. ສະບາຍດີ. ດ້ານໃນເຂົານັ່ງເຕັມ. ປາດ ຝົນກະຍ້ອຍໄປເລີຍ. ເຮົາເມື່ອຍ ຮູ້ສຶກແບບເວລາເຮົາເວົ້ານີ້ບໍ່ຄ່ອຍອອກປານໃດ ພໍ່ແມ່ພີ່ນ້ອງ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ເຮົາກະຢູ່ໄຮ່ນີ້ແຫຼະ. ແລະກະທຸກຄົນຕິດຕາມ. ມື້ນີ້ເຮົາກະຊິໄປເຮັດກັບດັກ. ປາດ ທາງນີ້ມືດຄຶ້ມ. ໂອ້ ທີມງານກະເລີ່ມອອກໄປເສຍຫຍ້າ. ສ່ວນເຮົານີ້ຖ້າອ້າຍເນາະ ເພາະວ່າເຮົາສອງຄົນຊິໄປເຮັດກັບດັກ ເພາະວ່າໜູມັນມັກເຂົ້າກິນເຂົ້າເບິດ ຄ້າຍຄືແບບຄົນຖາງຖິ້ມເຂົ້າ. ດຽວຊິຖ່າຍໃຫ້ເບິ່ງໂຕບ່ອນໜູກິນ. ນີ້ ນີ້ແຫຼະ ນີ້ ຂະໜາດໃກ້ໆທ່ຽງເລີຍ ມັນຍັງເຮັດເລີຍແບບນີ້. ປີນີ້ອາດຊິບໍ່ໄດ້ ເຖິງວ່າເຮົາຖາງເຂົ້າຫຼາຍກະມີແຕ່ໜູກິນ. ນີ້ ເບິດ ມັນກັດເຂົ້າ. ໂອ້ ພໍ່ແມ່ພີ່ນ້ອງເອີຍ ປາດ ໜູນີ້ມາທຳລາຍເຂົ້າຂອງພວກເຮົາປີນີ້. ຫາກະປີນີ້ແຫຼະມັນເຮັດແບບນີ້ ປີກາຍປີຊືນນີ້ບໍ່ເຄີຍມີ. ຄືກັນກັບໄຮ່ບ່າວເປືອກກະຄືກັນ ມັນກັດເບິດເລີຍ ມັນກອງໄວ້ບ່ອນດຽວ. ແຕ່ວ່າເຮົາກະບໍ່ໄດ້ໄປເສຍຫຍ້າ ພໍ່ແມ່ພີ່ນ້ອງເອີຍ ວ່າເຮົາຊິໄປເຮັດກັບດັກ ຫຼືວ່າຖາງກັບດັກນີ້ແຫຼະ. ປີນີ້ນີ້ຫຼາຍສຸດໆເລີຍ ເຮົາຖາງໄຮ່ ແຕ່ວ່າໜ້າຈະບໍ່ໄດ້ຜົນ ເພາະວ່າໜູນີ້ມັນຫາກັດຫຼາຍບ່ອນເລີຍ ພໍ່ແມ່ພີ່ນ້ອງ ບ່ອນທີ່ມັນກັດກິນຕົ້ນເຂົ້າຂອງເຮົາ ພໍ່ແມ່ພີ່ນ້ອງ. ມີແຕ່ມື້ນີ້ແຫຼະ ເຮົາຊິໄປເຂົ້າໄປຖາງບ່ອນນີ້ ຢູ່ໃນປ່ານີ້ ເຮົາຊິເຮັດກັບດັກເນາະ ພໍ່ແມ່ພີ່ນ້ອງ. ຖາງແຕ່ນີ້ລົງໄປພຸ້ນ ຖາງອ້ອມເລີຍ. ແຕ່ທຸກຄົນຕິດຕາມເບິ່ງ. ຖືກເສັ້ນທາງນີ້ແຫຼະ. ທາງອ້ອມໄຮ່ເລີຍ. ສ່ຳສາຊິສຸດໄຮ່ນີ້ຍັງດົນ. ແລ້ວກະຍັງມີອ້າຍຂອງເຮົາຕາມຫຼັງເນາະ. ຍາວເຕີບ ໄດ້ທາງມື້ນີ້ກະຫຼາຍພໍສົມຄວນ ແຕ່ວ່າອ້າຍກໍຄືເອົາຕົວນີ້ແຫຼະມາສຽບໃສ່ເລີຍ ເພື່ອໃຫ້ມັນແໜ້ນ. ສ່ວນເຮົາມີແຕ່ທາງລົງລຸ່ມໄປ ບ່ອນໃດທີ່ວ່າເຮົາບໍ່ເຮັດ ເຮົາກໍຈະເຮັດ ເອົາໄມ້ແບບນີ້. ເຮົາຕັດແບບນີ້ເລີຍ. ພຸ້ນ ເຮົາຖາງສຸດແລ້ວຮອດພຸ້ນເນາະ ແຕ່ວ່າອ້າຍຂອງເຮົາຕໍ່ແຕ່ລຸ່ມອີກ ສ່ວນເຮົາຊິຖາງທາງຫຼັງອີກ. ນີ້ ເຮົາຖາງແບບນີ້ແຫຼະ ແລ້ວຄ່ອຍຈຶ່ງເອົາໄມ້ສຽບໃສ່ ສຽບໃສ່ ເພື່ອໃຫ້ມັນແໜ້ນເນາະ ພໍ່ແມ່ພີ່ນ້ອງເອີຍ. ຍັງເຮົາຊິຖາງເບື້ອງນີ້ຕໍ່. ເພາະວ່າສູນຈົນຮອດອັນນັ້ນ ກົກໄມ້ພຸງເນາະ ຢູ່ພຸ້ນ ມີຕົ້ນໄມ້ພຸງ. ພຸ້ນ ອ້າຍຂອງເຮົາກຳລັງເຮັດບ່ອນທີ່ວ່າຮູໜູໄປເນາະ ພໍ່ແມ່ພີ່ນ້ອງ. ນີ້ຄືບ່ອນນີ້ ນີ້ເຮົາໃສ່ເອງ. ມີແຕ່ເຮົາພັກຜ່ອນ ຫິວເຂົ້າແຮງແຫຼະ. ຕອນນີ້ກໍຄືຊິຮອດ 1 ໂມງ. ປາດນີ້ ພໍ່ແມ່ພີ່ນ້ອງເອີຍ ໜູມາທຳລາຍເບິດເຂົ້າ. ຫຼັງຈາກທີ່ເຮົາກິນເຂົ້າລຽບຮ້ອຍ ເຮົາກະຊິອອກໄປເຮັດຕໍ່ ຫຼືວ່າຕັດໄມ້ພຸງເນາະ. ພໍ່ແມ່ພີ່ນ້ອງເອີຍ ຕັດໄມ້ພຸງ ແລ້ວກະຍ້າຍບ່ອນທີ່ເຮົາຖາງຫວ່າງກີ້ ຫຼືວ່າເຮົາໃສ່ຫວ່າງກີ້ ເຮົາຈະໃສ່ເລີຍ ເຮັດແບບເປັນແຮວເນາະ ພໍ່ແມ່ພີ່ນ້ອງເອີຍ. ຕໍ່ສ່ວນພວກເມຍກະເຂົາເຈົ້າເມືອແລ້ວ ເພາະວ່າສຳເລັດແລ້ວ ເຂົາເສຍຫຍ້າບ່ອນນີ້ ນີ້ ເຂົາເສຍສອງບ່ອນຢູ່ນີ້ ແລ້ວກະຢູ່ລຸ່ມ ຍັງເຫຼືອແຕ່ເຮົາສອງຄົນກັບອ້າຍຂອງເຮົາ. ອັນນີ້ເຂົາເສຍໃໝ່ໆນີ້ ບ່ອນທີ່ວ່າແຮວ ເຮັດນີ້ນີ້ໂຄດງາມເລີຍເຂົ້າ ພໍ່ແມ່ພີ່ນ້ອງ. ປີນີ້ເຮົາກະເຄີຍເຫັນເຂົ້າຄັ້ງແລກທີ່ວ່າເຂົ້າງາມບ່ອນນີ້ ຂຽວດີ ພໍ່ແມ່ພີ່ນ້ອງເອີຍ ບ່ອນນີ້ແຮງສູງ. ອັນນີ້ກະຄືແນວເຂົ້າຈ້າວເຮົາປູກບ່ອນນີ້ ແຕ່ກີ້ມັນເປັນກົກໄມ້ໃຫຍ່ເຮົາປ້ຳບ່ອນນີ້ເນາະ ຖາງສີ່ຄົນ ເຮົາກັບເມຍ ແລ້ວກະອ້າຍຂອງເຮົາ ແລ້ວກະເມຍຂອງອ້າຍ. ສ່ວນຫັ້ນກະຄືໄຮ່ເຂົາ ໄຮ່ທາງບ່າວເປືອກ ແລ້ວກະລຸງຂອງເພິ່ນເບື້ອງຫັ້ນ. ແຕ່ພໍ່ແມ່ພີ່ນ້ອງໄປເບິ່ງກັນຢູ່ໃນແຮວຂອງເຮົາ. ແຄ່ແນ່ມື້ນີ້ຝົນຕົກລະນ້ອຍ ຕົກມາສອງສາມເທື່ອ. ເຮົາຈະບອກວິທີເຮັດເນາະ ວິທີເຮັດແຮວ ບາງຄົນກະອາດໜ້າຈະບໍ່ຮູ້ວິທີເຮັດແຮວທີ່ງ່າຍໆ. ເຮົາເລົາອອກໂຕມັນ ຢ້ານມັນບາດໃສ່ມື ຄືແບບນີ້ລຽບຮ້ອຍ. ມີແຕ່ເຮົາຕັດບ່ອນນີ້ ຕາງ ຂັ້ນຕອນແບບນີ້ນີ້ ຊິດົນແດ່. ແບບນີ້ເລີຍ ເພື່ອໃຫ້ມັນເກາະຕົວນີ້ນະ. ໂອ້ ນົກນ້ອຍ. ລຽບຮ້ອຍແລ້ວແບບນີ້ ເຫຼືອແຕ່ຕົວນີ້ເຮົາຊິເລົາໃຫ້ມັນລະອຽດ ເພື່ອບໍ່ໃຫ້ສາຍທີ່ວ່າເຮົາຫາງມັນຈຶ່ງບໍ່ຂາດ. ນີ້ກະເຮົາແທກຄູທີ່ວ່າເສັ້ນທາງ ເສັ້ນທາງສັດປ່າໄປ. ຄືແບບນີ້ ແນວນີ້ແຫຼະ. ນີ້ ທີ່ຈິງມີສອງອັນເນາະ ຍັງອີກອັນໜຶ່ງ ຈະຕັດຕົວນີ້ເປັນສອງກໍໄດ້. ມີແຕ່ໄປເບິ່ງ ຂັ້ນຕອນແລກເຮົາຕອກໃສ່ຕົວນີ້ກ່ອນ. ຕອກສ່ຳພໍດີ ແຕ່ວ່າບໍ່ໃຫ້ມັນສູງ ບໍ່ໃຫ້ມັນຕ່ຳໂພດ ສ່ຳກ້າວປາຍ ແຕ່ວ່າຄືບ. ຮົາກະຫ້າງແບບນີ້ເລີຍ. ນີ້ ສຳເລັດເລີຍ. ໂຕນີ້ແຫຼະ ເວລາເຮົາຫ້າງ ເຮົາຈະໃສ່ແບບນີ້ ສ່ວນສາຍແຮ້ວຍັດທາງໃນ. ນີ້ບັນໄດ ເພື່ອບໍ່ໃຫ້ໜູມຸດທາງລຸ່ມ ໂຕນີ້ມັນຢຽບເນາະ. ແລ້ວຈະມີໂຕເຮົາຫ້າງອີກຢູ່ນີ້. ໂອ້ ພໍ່ແມ່ພີ່ນ້ອງ ລົມພັດແຮງໆ ໄລຍະທີ່ເຮົາເຮັດແຮ້ວ. ໂອ້ ອ້າຍກະກາຍເຮົາແລ້ວ ເພິ່ນເຮັດໄວເດ້ ແຕ່ວ່າເຮົານີ້ເຮັດຊ້າ ຊ້າແທ້ ພໍ່ແມ່ພີ່ນ້ອງ. ເຮົາສູ້ອ້າຍບໍ່ໄດ້ເນາະ ເພາະວ່າເພິ່ນລຶ້ງ ເຮັດແຮ້ວເຮົາກະລຶ້ງຄືກັນ ແຕ່ວ່າຄວາມໄວນີ້ເຮົາບໍ່ສູ້ເພິ່ນ. ຕໍ່ຫຼັງໃໝ່ອີກ ນີ້ ເຮັດແບບສູດໃໝ່. ອັນນີ້ກະຄືເວລາເຮົາຕອກມັນຈຶ່ງບໍ່ຫັກບ່ອນນີ້ເນາະ. ຖ້າວ່າເຮົາເຄາະຄືແບບນີ້ນີ້ ບາງທີເວລາເຮົາຕອກໃສ່ມັນຈະຫັກ. ອັນນີ້ເຮົາປ່ຽນແຜນໃໝ່ ຕົວໜຶ່ງສູງ ສ່ວນເບື້ອງຫັ້ນສູງ ເບື້ອງນີ້ທີ່ວ່າເຮົາເກາະຕ່ຳເຮົາໃສ່. ປາດ ເຮົາເຮັດກັບດັກກະສຳເລັດເນາະ ພໍ່ແມ່ພີ່ນ້ອງ. ມີແຕ່ຊິຖ່າຍໄຮ່ ແລ້ວກະຊິເມືອເລີຍ ນີ້ ເພາະວ່າຝົນຕົກທາງພຸ້ນ ທາງບ້ານເຮົາ. ນີ້ ບັນຍາກາດຢາກມືດຄຶ້ມເລີຍ ຢູ່ໄຮ່. ໂອ້ ຝົນຕົກ ພໍ່ແມ່ພີ່ນ້ອງເອີຍ. ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະຊິຈົບລົງ.